ສຸກສະບາຍດີກັນອີກເທື່ອໜຶ່ງເຈົ້າ. ມື້ນີ້ແຮັບປີພາທົວເນາະ ຊິພາລູກທົວທຸກໆຄົນໄປທົວທີ່ມຸກດາຫານ ແຕ່ປັດຈຸບັນເຊັກອິນກັນອີກເທື່ອຢູ່ທີ່ສະຫວັນນະເຂດ ເຊິ່ງວ່າເຮົາກຳລັງຊິເດີນທາງໄປຈັງຫວັດມຸກດາຫານ ຕົງກັນຂ້າມກັບສະຫວັນນະເຂດ. ບໍ່ໄດ້ມີຫຍັງຫຼາຍ ໄປມື້ນີ້ກະຕິດຕາມກັນວ່າເຮົາຊິໄປທົວກັນແນວໃດແດ່. ໂອເຄເຈົ້າ ດຽວພາເບິ່ງທາງໄປພ້ອມ. ໂອເຄ ເຊິ່ງວ່າເຮົາຈະໄປແຈ້ງເອກະສານເນາະ ລົດເບົາ ລົດໂດຍສານ ເຮົາຈະໄປແຈ້ງເອກະສານຢູ່ໃນຕູ້ເບີ 1 ເບີ 3 ແລ້ວກະຕູ້ເບີ 7. ໃຜຊິໄປກະຕ້ອງໄດ້ແຈ້ງເອກະສານຕາມຂັ້ນຕອນ ເຊິ່ງວ່າເພິ່ນຊິບໍ່ໄດ້ໃຫ້ເຮົາຖ່າຍວິດີໂອ ຫຼືວ່າຖ່າຍຮູບໃນຫັ້ນ ເພາະວ່າເປັນສະຖານທີ່ລາຊະການ ເຂົາເຈົ້າມີຂໍ້ຫ້າມ. ໂອເຄເຈົ້າ ໄປກັນ. ເຊິ່ງວ່າເຮົາແຈ້ງແລ້ວແລ້ວ. ແຈ້ງເອກະສານ. ກະຊິອອກໄປເລີຍ. ໂຕນີ້ຊິເປັນລົດບັນທຸກ ຮ້ານຄ້າຍົກເວັ້ນພາສີດາວເຮືອງໂຕນີ້. ໂຕນີ້ຊິເປັນລົດເມໂດຍສານປະຈຳທາງລະຫວ່າງປະເທດ. ໂຕນີ້ຈະເປັນປະຕູເກັບເງິນຄ່າຜ່ານຂົວ. 13,000 ກີບ. ເທີດາ ໄກແທ້ເນາະ ໄກແທ້ເນາະ ຫ້ວຍ ຍືດໆ ເດີ ຍືດໆ ເດີ. ເຂົ້າໃຈລະ ຈະໄປກັນ. ຂົວຂ້າມແມ່ນ້ຳຂອງແຫ່ງທີສອງ ສປປ ລາວ ເຈົ້າ ສະຫວັນນະເຂດ ສະຫວັນນະເຂດ ມຸກດາຫານ. ເປັນດ່ານ ຕມ ດ່ານສາກົນຂອງຈັງຫວັດມຸກດາຫານ. ໂຕນີ້ຈະເປັນເລນສະຫຼັບ ເປັນທາງສະຫຼັບເລນ ເຊິ່ງວ່າທາງບ້ານເຮົານີ້ຂີ່ຫຍັງກໍເຈ ຂີ່ຂວາ ຢູ່ເມືອງໄທເຂົາເຈົ້າຊິຂີ່ກ້ຳຊ້າຍເນາະ ບ້ານເຮົາ ບື້ອງໄທຊິຂີ່ກ້ຳຊ້າຍ ແລະເປັນທາງສະຫຼັບເລນຢູ່ຫັ້ນ. ຕົວນີ້ເປັນສີດຂ້າເຊື້ອເນາະ ຂ້າເຊື້ອໂລກ. ຕອນນີ້ເຈົ້າ ດ່ານ ຕມ ມຸກດາຫານ. ເຊິ່ງຢູ່ນີ້ກົດລະບຽບກໍຄືກັນ ຫ້າມຖ່າຍຮູບ ຫ້າມຖ່າຍວິດີໂອ. ໂອເຄ ໂອເຄເຈົ້າ ເຮົາແຈ້ງບັດແຈ້ງເບີຮຽບຮ້ອຍແລ້ວເນາະ ວ່າກຳລັງຈະບວກກັບສີຂາວ ບໍ່ແມ່ນເນາະ ແຈ້ງບັດແຈ້ງເບີຮຽບຮ້ອຍເຈົ້າ. ຢ່າລືມເຈົ້າ ຢ່າລືມແລ່ນກ້ຳຊ້າຍເນາະ ແລ່ນເບື້ອງຊ້າຍ. ແຈ້ງບັດແຈ້ງເບີແລ້ວ ປັດຈຸບັນຮອດແຜ່ນດິນໄທຮຽບຮ້ອຍເນາະ. ໂຕນີ້ເປັນທາງອອກມາຕັ້ງແຕ່ດ່ານມິດຕະພາບຂອງຈັງຫວັດມຸກດາຫານ. ມື້ນີ້ເຮົາຊິໄປໂຣບິນສັນກັນ ໄປກິນຕຳບັກຫຸ່ງພີ່ນ້ອງ. ຕຳບັກຫຸ່ງບ້ານຜູ້ຂ້າກໍມີ ຫາກແຕ່ວ່າຢາກກິນຕຳບັກຫຸ່ງຢູ່ໂຣບິນສັນເນາະ. ໄຮໂຊຫຼູຫຼາໝາຫອນກັນຈັກໜ່ອຍມື້ນີ້. ທີ່ຈິງໄຮໂຊທ້ອງແຫ້ງແລ້ວພີ່ນ້ອງເອີຍ. ຢ່າລືມເນາະ ມັນຊິມີດ່ານຕວດ ຢ່າລືມໃບຂັບຂີ່ ແລະເຕືອນໄວ້ອີກຢ່າງໜຶ່ງເຈົ້າ ຢູ່ນີ້ເຂົາເຈົ້າຊິເປັນດ່ານຜ່ອນປົນລະຫວ່າງໃບຂັບຂີ່ຂອງປະເທດລາວນີ້ ເຂົາເຈົ້າໃຫ້ຂັບຂີ່ຕັ້ງແຕ່ສະເພາະມຸກດາຫານເທົ່ານັ້ນ. ຖ້າຫາກວ່າເຈົ້າຊິໄປກໍຈັງຫວັດມຸກດາຫານ ຕ້ອງເປັນໃບຂັບຂີ່ສາກົນເນາະ. ຄັນມາແຖວຈັງຫວັດມຸກດາຫານນີ້ເປັນໃບຂັບຂີ່ລາວກໍໄດ້ເຈົ້າ. ເອກະສົງເອກະສານປະກັນໄພຢ່າລືມເນາະ ປະກັນໄພໄທ ບໍ່ແມ່ນວ່າເອົາປະກັນໄພລາວມາຍື່ນໃຫ້ເຂົາເຈົ້າໄດ໋ ເຂົາເຈົ້າຊິຕາຂຽວເດ້. ໃບຂັບຂີ່ຖືກປັບເທົ່າໃດກໍເຈ້? ໃບຂັບຂີ່ 200 200 ສອງບໍ່? 200 ສອງຫຼືຫ້າ? 500 ນະ ປະກັນໄພ. ໂອເຄ 500 ປະກັນໄພ ຂັບຂີ່ 200 ເຈົ້າ. ໂອເຄເຈົ້າ ເຊິ່ງວ່າທາງໜ້ານີ້ກໍຄືຊິເປັນດ່ານຕວດເນາະ ເຮົາກໍຊະລໍເບິ່ງຢູ່. ເປັນບາງຄົນກໍມາພ້ອມກັບການສ່ຽງ ແບບວ່າບໍ່ໄປມີໃບຂັບຂີ່ກໍໄປ ບາງເທື່ອກໍລອດເນາະ ບາງເທື່ອກໍບໍ່ລອດ. ແຕ່ວ່າບາງມື້ເພິ່ນກໍຕັ້ງດ່ານຕວດຢູ່ເຈົ້າ ແຕ່ວ່າບາງມື້ເພິ່ນກໍບໍ່ໄດ້ຕັ້ງ. ແຕ່ວ່າມື້ນີ້ກໍຄືຊິຕັ້ງເນາະ ເບິ່ງກັນ. ໃສ່ແວ່ນເພື່ອຄວາມເທ່ເນາະ. ຖ່າຍຕອນຕວດກໍໄດ້ບໍ່? ບໍ່ໄດ້ຕັ້ງ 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 ຫາກແຕ່ວ່າຕຳຫຼວດທັນໄດ້ອອກມາພີ່ນ້ອງ. ເນາະ ຢ່າລືມ ຢ່າລືມ ຈຸດຕວດຢາເສບຕິດ. ປາຕິໂທ ໄປກິນຢາແກ້ປວດມາກໍຊິຂຶ້ນຢູ່ບໍ່ ສີມ່ວງ. ເບິ່ງໜ້າຕາກໍ ໂອ້ຍ ອ້ວນທ້ວນສົມບູນປານນີ້ ມັນຊິວ່າ ຍັງຊິມາຕວດອີກ ຮ້າຍຫົວຊ້ຳເດ້. ຄຸມຕາດຳຕິນະ. ນອນເດິກແມ່ນຕອນນີ້ ຄຸມຕາດຳ ຄຸມຕາດຳນີ້ບໍ່ລອດເນາະ. ຂໍ້ຫານອນເດິກບໍ່ມີຕິ ແຕ່ວ່າເບິ່ງກັບໄກ່ກັບຄາເນາະ. ເຈົ້າ ໂຣບິນສັນ ສັນ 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 ສັນ. ກິນຕຳບັກຫຸ່ງຈ້າ ມື້ນີ້ກິນຕຳບັກຫຸ່ງປີ້ງໄກ່ເນາະ ຢູ່ຫ້າງຈັກໜ່ອຍ. ປົກກະຕິກໍຂຸດກົບຂຸດຂຽດເນາະ ບໍ່ວ່າຊິຂາຍກົບໄດ້ໂລໜຶ່ງ ແລ້ວກໍມາໃຊ້ຊີວິດຫຼູຫຼາຕຳບັກຫຸ່ງກິນຢູ່ໂຣບິນສັນເນາະ. ໂອ້ຍ ຊີວິດດີແຮັບປີ. ໂອເຄ ມີໂຮງໜັງເນາະ ຢູ່ນີ້ເນາະ ຕຳບັກຫຸ່ງກັບຕຳຫົວ The Pizza MK ສາຍພານຊາບູ ແລ້ວກໍຮ້ານອາຫານຍີ່ປຸ່ນ All you can eat. ຢ່າລືມ ກ້ຳຊ້າຍ ກ້ຳຊ້າຍ ບາງເທື່ອກໍລົງເລີຍ ໄປເລີຍໄໝ? ຢ່າໄດ້ໃຈຮ້ອນ ຫິວຕຳບັກຫຸ່ງ ໄດ້ບໍ່ຄະ? ຍັງ ຍັງ. ແນະນຳເນາະ ຄັນໃຜມາເມືອງໄທນີ້ຕ້ອງມີຄົນຢູ່ຂ້າງຄົນຂັບ ເພາະວ່າເພິ່ນຊິເບິ່ງກ້ຳຊ່ອຍເຮົາ. ໄປເລີຍບໍ່ເຈ້? ຈວດຂຶ້ນໄປ ຈວດ. ແນະນຳເຈົ້າ ເພາະວ່າເວລາເຮົາເບິ່ງທາງກະຄົນຂ້າງຄົນຂັບຕ້ອງໄດ້ເບິ່ງຊ່ອຍ ເພາະວ່າເຮົາບໍ່ສາມາດເຫັນກວ້າງໄດ້ຢູ່ນີ້ ມັນບໍ່ຄືເບື້ອງລາວເດ້. ສົ່ງພີ່ນ້ອງ ສົ່ງລີວາຍ ລີຄິດ 80% off. Sale sale 80 sale to 80% off. ມັນຊິຕາຍນຳເຊວນີ້ລະ. ປັດຈຸບັນກະ 11 ໂມງ 11 ນາທີເນາະ ຄົນກະຍັງບໍ່ໄດ້ຫຼາຍປານໃດ. ເຂົ້າຫ້ອງນີ້ລະ ຫ້ອງນີ້ເນາະ. ຫາບ່ອນຈອດບັດນີ້ ຈອດນີ້ເນາະ ນີ້ເນາະ. ເອົານີ້ແຫຼະ ເດ້ ທາງໜ້າ ໜ້ານີ້. ຈະໄມ່ຮ້ອນເຫຼືອ? ກົ້ນ ຫັນໜ້າເຂົ້າເຮົາກະ ໜ້າເຂົ້າ ກົ້ນເຂົ້າໄວ້ຕັ້ງກັນເລີຍລົດເຮົາ. ໄປພຸ້ນດີກວ່າ ມັນຈັ່ງຮົ່ມ ຕ້ອງໄດ້ເລາະຫາ ແມ່ນ ໝູກັບມາ ຫາບ່ອນຮົ່ມພຸ້ນ ລອກນະ ລອກນະ ບ່ອນນີ້ວ່າງ ວ່າງເຍອະເລີຍ. ມັນຍັງເຊົ້າຄ່ະ. ໃຜມາກໍຕ້ອງມາໄວໆເດີພີ່ນ້ອງເດີ. ນີ້ ລອງທາງກັບ ບໍ່ໄດ້ ທາງກັບ ບາງເທື່ອມາຕອນແລງໆສວຍໆ ປາດຕິໂທ້ ບ່ອນຈອດບໍ່ໄດ້ມີເດີ. ຕອນນີ້ມາເວັນກ່ອນໝູ່ແລ້ວ ມີສິດເລືອກເນາະ ມີສິດເລືອກບ່ອນຈອດ. ໄດ້ ມັນໄກບໍ່? ບໍ່ ມັນກໍບໍ່ໄກ. ມັນຮົ່ມຫຼາຍ ໃກ້ປະຕູຢູ່. ເຮົາມີສິດເລືອກເນາະ ມັນປົກກະຕິເຮົາບໍ່ໄດ້ເລືອກ ມີບ່ອນໃດຈອດກໍໄດ້ຈອດເລີຍຈ້ະ.